ເຄີຍໄປການຢູ່ບໍ່? ເຄີຍ ເຮົາແຮງແຕກແລ້ວ ເປັນອາຊີບແລ້ວນັ້ນ. ເປັນອາຊີບເລີຍ? ໂດຍ ຄັນຝົນຕົກມື້ໃດ ຄັນໂຄມບໍ່ໝົດກໍໄປການ. ດຽວນີ້ເຈົ້າມີໂຄມຢູ່ບໍ່? ບໍ່ມີ. ໂຄມເບິດໄຟບໍ່ ຫຼືວ່າມັນຕາຍ ມັນເສຍ? ມັນຕາຍແລ້ວ ມັນບໍ່ໄດ້ແຮງ ມັນໝົດກຳນົດມັນແຫຼະ. ເບິດ ໂອ້ຍ ເບິດອາຍຸການໃຊ້ງານເລີຍເນາະ. ໂດຍ ຂອບໃຈ ຂອບໃຈ. ໂດຍເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ຊ່ອຍເຫຼືອເກື້ອກູນກັນ. ເມື່ອຍແຮງ ແຕ່ເຊົ້ານີ້ກິນເຂົ້າເທື່ອໜຶ່ງ. ກິນເຂົ້າເທື່ອດຽວໜຶ່ງບໍ່ມື້ນີ້? ໂດຍ ກິນເຂົ້າບໍ່ແຊບ ເຮັດວຽກບໍ່ ລາວຍ່າງ ລາວຍ່າງແຕ່ປະມານຕີ 4. ຍ່າງແຕ່ 4 ໂມງເຊົ້າ? ໃຊ່ ແຕ່ 4 ໂມງເຊົ້າລາວຍ່າງ ຮອດມາພີ້ປະມານ 6 ໂມງ 7 ໂມງ. ເອົ້າ ພີ່ນ້ອງເອີຍເນາະ ຄ່ອຍຄ່ຳແລງລົງອີກແລ້ວມື້ນີ້ກະເນາະ ຢູ່ທາງບ້ານສະກີພີນ ຂໍໂທດຂໍອະໄພພີ່ນ້ອງເນາະ ຫາກໍອອກມາຈາກບ້ານສະກີມື້ກີ້ນີ້ ຊິບ້ານສະກີອີກແລ້ວພີ່ນ້ອງເນາະ. ເອົ້າ ມື້ນີ້ກະຊິຈຳກັນໄດ້ ແລ້ວກະຄຸ້ນເຄີຍກັບພາບບັນຍາກາດຖະໜົນເສັ້ນນີ້ພີ່ນ້ອງເນາະ ເປັນບ່ອນເພິ່ງພາອາໄສຂອງບ່າວສອນລາມເພິ່ນພີ່ນ້ອງເນາະ. ເຮົາກໍເຂົ້າມາຫາເພິ່ນມື້ນີ້ກໍສອງສາມລອບພີ່ນ້ອງເນາະ ບໍ່ເຫັນທາງນ້ອງເພິ່ນ ຈັກເພິ່ນໄປໃສເນາະ. ສອບຖາມວ່າມາແຕ່ປ່າກ້ວຍພີ່ນ້ອງເນາະ ແລະທາງນ້ຳທາງໃນເຂົ້າມາຊິແວະວຽນຫານ້ອງເພິ່ນກໍບໍ່ເຫັນນ້ອງເພິ່ນເນາະ ແຕ່ມາລອບນີ້ເຫັນລົດເພິ່ນຈອດຢູ່ສອງຖ້ຽວແລ້ວພີ່ນ້ອງເນາະ. ມື້ວານນີ້ກໍໄປອາບນ້ຳອາບໃນກັບນ້ອງເພິ່ນຢູ່ພຸ້ນ ກໍເຫັນນ້ອງເພິ່ນບໍ່ມີສະບູສະແບ້ງເນາະ ໄປໃຊ້ນຳໝູ່ເນາະ ແລ້ວກໍແຟບກໍບໍ່ມີຊິຊັກເສື້ອນະພີ່ນ້ອງເນາະ. ທາງບ່າວເຜິ້ງກໍເລີຍຊື້ມາໃຫ້ນ້ອງເພິ່ນພີ່ນ້ອງເນາະ ເຫັນນ້ອງເພິ່ນບໍ່ມີເນາະ ເປັນເງິນຂອງບ່າວເຜິ້ງເອງນັ້ນແຫຼະເນາະ ກໍແບ່ງກັນເນາະ ເລັກໆນ້ອຍໆ ພີ່ນ້ອງເນາະ. ເອົ້າ ກາບທັກທາຍສະບາຍດີເນາະ ໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ ບໍ່ວ່າທັງໄທ ແລະ ຕ່າງປະເທດ ກໍຍິນດີຕ້ອນຮັບເນາະ. ມື້ນີ້ກໍມາພົບພໍ້ກັບທາງນ້ອງສອນເພິ່ນພີ່ນ້ອງເນາະ ມາຢ້ຽມມາຢາມເພິ່ນເບິດມື້ ມື້ນີ້ບໍ່ເຫັນ. ໂອ້ ໃສ່ໝວກໃໝ່ ສະບາຍດີນ້ອງສອນ. ນ້ອງສຽງຄືຄ່ອຍເດ້ ເບິ່ງ ຟັງສຽງອັນເທ່ໆເດ້ຈັກບາດ. ເມື່ອຍ. ເມື່ອຍບໍ່? ໂດຍ ມາແຕ່ໃສຈັ່ງວ່າເມື່ອຍແທ້? ເມື່ອຍປູກກ້ວຍ. ມາແຕ່ປູກກ້ວຍ. ໂດຍ. ວ່າຢູ່ໄປຫາຢູ່ສວນນະບໍ່ເຫັນ. ໂດຍ. ເນາະ ພຸ້ນໆ ຜູ້ສາວ. ໂດຍ. ເນາະ ນ້ອງຫຼ້ານ້ອຍ ພີ່ນ້ອງ ນ້ອງຫຼ້ານ້ອຍເພິ່ນຂີ່ລົດກາຍໄປເນາະ. ຫາກະມານີ້ບໍ່ນ້ອງ? ໂດຍ ຫາກະມາມື້ກີ້ນີ້. ເຂົ້ານ້ຳເດ້ ໜຶ້ງຮຽບຮ້ອຍ? ຍັງ. ຍັງພໍມາຫາຫຼາຍລອບ ປູ້ດູ ປິ່ນຂ້າງມາເບິ່ງຢູ່ຂ້າງໜ້າ ຂ້າງໜ້າ ຂ້າງໜ້າ ຢາງກ້ວຍຕິດຫູ ໜ້ອຍເນາະ. ເອີຍ ເຂົ້າມາຫຼາຍລອບມື້ນີ້ມາຫາເຈົ້ານ້ອງເອີຍ ບໍ່ເຫັນ. ໂອ້ຍ ນ້ອງເພິ່ນຄືຊິໄປວຽກຢູ່ສວນກ້ວຍຢູ່ໄກແລ້ວວ່າ ຄັນຢູ່ໃກ້ນີ້ເຫັນແລ້ວວ່າ ເບິ່ງມືລາວ ເປັນຄົນເມື່ອຍເນາະ. ມາຮອດແລ້ວກະ ຫາກະມາຮອດນີ້ບໍ່ນີ້? ໂດຍ ຫາກະມາຮອດມື້ກີ້ນີ້ ຫວ່າງ 4 ໂມງ ທາງອ້າຍກໍແວະເຂົ້າມາມື້ກີ້ນີ້ ແວະຂຶ້ນໄປຫານ້ອງແຊ ແມ່ນ້ອງຊາລາ. ໂດຍ. ທາງບ່າວບຸນໄປມອບເຂົ້າສານສອງກະສອບໜ້ອຍເນາະ. ໂດຍ. ທາງນ້ອງນີ້ກໍມີຂ່າວດີ ທາງບ່າວບຸນສາລະວັນເພິ່ນກໍມີງົບຢູ່ 15,000 ບາດພີ່ນ້ອງເນາະ ຊິເຈາະນ້ຳບາດານ ແຕ່ວ່າເຈາະເປັນທາງເຮືອນນ້ອງ ຫຼືວ່າເຮືອນສາວອອນພີ່ນ້ອງເນາະ. ຄືແນວໃດກໍຊິໄດ້ຕໍ່ທໍ່ມາ ຢາກໃຊ້ກໍສຽບມາໃຫ້ເຕັມເລີຍ ຈັ່ງປິດກໍໄດ້ເນາະນ້ອງເນາະ. ໂດຍ. ເພາະວ່າທາງນັ້ນເພິ່ນຊິມີລູກຫຼາຍຄົນຫັ້ນນະເນາະ ສົງສານເພິ່ນເນາະ. ທາງບ້ານນ້ອງນີ້ກໍຍັງຂາດງົບຢູ່ປະມານເຄິ່ງໜຶ່ງພີ່ນ້ອງເນາະ ປະມານ 30,000 ເຈາະນ້ຳແພງຂະໜາດເລີຍ ຈົນຍັງໄດ້ 19 ລ້ານກີບເນາະ 19 ລ້ານກີບ ມັນເງິນບໍ່ແມ່ນນ້ອຍໆເດ້ເນາະ. ໂດຍ. ໂອ້ ທາງນີ້ແພງພີ່ນ້ອງເນາະ ເພິ່ນເຈາະນ້ຳເນາະ 19 ລ້ານ 17 ລ້ານ 18 19 ລ້ານພຸ້ນເນາະ. ແວະວຽນມາຫາຫຼາຍເທື່ອຫຼາຍທີກໍບໍ່ເຫັນ. ມາມື້ນີ້ຄືຊິບໍ່ໄດ້ພາອ້າຍໄປອາບນ້ຳດອກເນາະມື້ນີ້ເນາະ. ອ້າຍເຫັນເຈົ້າບໍ່ມີສະບູ ອ້າຍຊື້ມາຝາກນ້ອງ. ໂດຍ ຂອບໃຈ ຂອບໃຈ. ໂດຍເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ຊ່ອຍເຫຼືອເກື້ອກູນກັນ. ເມື່ອຍແຮງ ແຕ່ເຊົ້ານີ້ກິນເຂົ້າເທື່ອໜຶ່ງ. ກິນເຂົ້າເທື່ອດຽວໜຶ່ງບໍ່ມື້ນີ້? ໂດຍ ກິນເຂົ້າບໍ່ແຊບ ເຮັດວຽກໜັກໂພດ. ເຮັດວຽກໜັກໂພດເນາະ. ໂດຍ. ທາງປ້າລຸງ FC ເຈົ້າເພິ່ນຄອມເມັນມາວ່າ ຢ່າໃຫ້ນ້ອງເພິ່ນຫັກໂຫມຫຼາຍເນາະ. ໃນນີ້ມີຢາສະຫົວ. ໂດຍ. ຂ້ອຍເຫັນເຈົ້າເອົາສະບູສະ. ໂດຍ. ເນາະ ມີຢາສະຜົມ ແລ້ວກະມີສະບູສີ່ກ້ອນ ສະບູລັກ. ໂດຍ. ຫອມໃດສະບູລັກນີ້ເນາະ. ໂດຍ. ເຖິງເຮົາຈະໄມ່ມີຄວາມລັກ ເຮົາໃຊ້ລັກກໍພໍ. ໂດຍ. ໃຈຫຼາຍ ໆ. ໂດຍໆ ບໍ່ເປັນຫຍັງນ້ອງເອີຍເນາະ. FC ຕິດໃຈອັນຖ້າຖູຂີ້ໄຄເນາະ ຂໍໂທດຂໍອະໄພພີ່ນ້ອງເນາະ ໃນວາຈາບໍ່ສຸພາບເນາະ. FC ເພິ່ນວ່າ ໂອ້ຍ ຖ້າຖູຂີ້ໄຄນີ້ຄັກຂະໜາດ ເພິ່ນວ່າເນາະ. ຄັກອີ່ຫຼີນ້ອງສອນນີ້ເນາະ ໂອ້ ກິນເຕັມເອີຍເນາະ. ມີໂອກາດບາດໜ້າຊິໃຫ້ນ້ອງເພິ່ນພາໄປອີກ ທາງປ້າລຸງເພິ່ນກະ FC ເພິ່ນກະເມັ້ນມາບອກວ່າຢາກໃຫ້ຕັກມາໃຊ້ຫັ້ນນະເນາະ. ໂອ້ ກະເອົາໄປຕັກ ແນວຕັກກະຫາຍາກເນາະນ້ອງເນາະ. ໂດຍ. ທາງເຮົາກະມີແຕ່ມາເປັນສະພານບຸນໃຫ້ເພິ່ນພີ່ນ້ອງເນາະ. ອັນໃດຊ່ວຍເຫຼືອຢິບຍື່ນເບື້ອງຕົ້ນໄດ້ກະມີແບ່ງກັນໄປພີ່ນ້ອງເນາະ. ທາງບ່າວເຜິ້ງກັບນ້ອງອິນເຕີກະກິນນົມຢູ່ພີ່ນ້ອງເນາະ ກະຊ່ວຍເຫຼືອນ້ອງເພິ່ນໄດ້ສ່ຳນີ້ເນາະນ້ອງເນາະ ບໍ່ວ່າກັນຕິເນາະ. ໂດຍ. ມີໜ້ອຍຊ່ວຍໜ້ອຍ ມີຫຼາຍຊ່ວຍຫຼາຍພີ່ນ້ອງເນາະ. ໂດຍ. ນ້ຳຈິດນ້ຳໃຈຢ່າງໜ້ອຍກະຖືວ່າໄດ້ຊ່ວຍພີ່ນ້ອງເນາະ. ໂດຍ. ເນາະ ຄືວ່າທາງອັນໃດ ທາງບ່າວບຸນສາລະວັນບອກວ່າຢາກໃຫ້ນ້ອງອັນຢູ່ກິນກັບທາງອັນນ້ອງປາ ຄືຊິບໍ່ໄດ້ແລ້ວເນາະນ້ອງເນາະ. ເຮົາບໍ່ເວົ້າເຖິງດີກວ່າເນາະ. ໂດຍ. ນີ້ແຫຼະ ທາງປ້າລຸງເພິ່ນກໍຢາກໃຫ້ຊື້ກະຖາງ ອັນນີ້ກໍເປັນທາງອັນຂອງລຸງຈັນ ຫຼືຄືທາງບ່າວບຸນເນາະ ທາງບ່າວບຸນສາລະວັນເນາະ ຊື້ຖັງມາສອງໜ່ວຍໃຫ້ນ້ອງເພິ່ນໄດ້ໂຕ່ງນ້ຳໂຕ່ງໃນ ເວລາໜ້າຝົນ ຝົນຊ່ຳນີ້ເນາະ ພໍໄດ້ໂຕ່ງນ້ຳໂຕ່ງໃນໃຊ້ເນາະນ້ອງເນາະ. ໂດຍ. ຂັນອາບໂອ້ຕັກນ້ຳມີບໍ່? ບໍ່ມີ. ບໍ່ມີ. ໂດຍ. ແລ້ວກັນ ໃນນີ້ໜ້າຊິມີຢູ່ເນາະ. ໂດຍ. ຕະກ້າສະບູເຈົ້າເດ້ນ້ອງ? ສະບູ. ກະຕ່າໃສ່ສະບູເຈົ້າຍັງໃຊ້ໄດ້ຢູ່ບໍ່? ໄດ້ຢູ່. ໃຊ້ໄດ້ຢູ່ເນາະ. ໂດຍ. ໂຕ ຟ້າຝົນຊິຕົກພີ່ນ້ອງເນາະ. ເຈົ້າໄປກ້ານຂຽດເປັນບໍ່? ເປັນ. ເຄີຍໄປກ້ານຢູ່ບໍ່? ເຄີຍ ເຮົາແຮ່ງແຕກແລ້ວ ເປັນອາຊີບແລ້ວນັ້ນ. ເປັນອາຊີບເລີຍ? ໂດຍ. ໂອ້ ເພິ່ນຕົກມື້ໃດ ຄັນໂຄມບໍ່ໝົດກໍໄປກ້ານ. ດຽວນີ້ເຈົ້າມີໂຄມຢູ່ບໍ່? ບໍ່ມີ. ໂຄມເບິດໄຟບໍ່ ຫຼືວ່າມັນຕາຍ ມັນເສຍ? ມັນຕາຍແລ້ວ ມັນບໍ່ໄດ້ແຮງ ມັນໝົດກຳນົດມັນແຫຼະ. ເບິດ ໂອ້ຍ ເບິດອາຍຸການໃຊ້ງານເລີຍເນາະ. ໂດຍ. ດຽວຟັງເບິ່ງເນາະ ອ້າຍຊິເບິ່ງໃຫ້ ຖ້າວ່າມີກໍຊິຊື້ມາໄວ້. ໂດຍ. ພໍໄດ້ອັນໄຟຟ້າດົງໄຟຟ້າດັບ ກໍຄືວ່າແຫຼະ ເຮືອນເຈົ້າຍັງໃຊ້ອັນໄຟໂຊລາເຊວຢູ່ເນາະ. ໂດຍ. ໄຟຟ້າ. ສຽງລາວຈົນພ້າວພີ່ນ້ອງເນາະ ລາວບໍ່ໄດ້ກິນເຂົ້າທ່ຽງຈັກ. ບໍ່ໄດ້ກິນ. ກິນແຕ່ເທື່ອໜຶ່ງ ເຮັດຈົນຮອດແລງ. ກິນມັນບໍ່ແຊບ ມັນເມື່ອຍໂພດ. ເມື່ອຍໂພດ. ໂດຍ. ຄ່ອຍ ບໍ່ຕ້ອງຫັກໂຫມເນາະ ເຮັດຄ່ອຍໆເຮັດ. ໄດ້ຈັກຕົ້ນມື້ນີ້ ໄປຂຸດບໍ່ ຫຼືວ່າໄປປູກ? ຂຸດທັງປູກເລີຍ ໄດ້ເທົ່າໃດ 140 ຕົ້ນ. 140 ຕົ້ນ. ໂດຍ ປູກເລີຍ. ອໍ ຄັນວ່າໄປຮັບຈ້າງນີ້ກໍໄດ້ເທົ່າໃດຫະ? ຂຸມລະເທົ່າໃດເກາະ? ຂຸມລະ 2000. ຂຸມລະ 2000 ຂຸມລະ 2000 ນີ້ເຮົາໄປຂຸດ ເຮົາໄປປູກພ້ອມບໍ່ 2000 ນະ? ບໍ່. ຫຼືວ່າຂຸດຊື່ໆ? ຂຸດແນ່ ປູກແນ່. ມື້ນີ້ຍັງບໍ່ທັນອາບນ້ຳຊ້ຳເນາະ. ໂດຍ. ມືລາວຈົນສັ່ນພີ່ນ້ອງເນາະ. ເຂົ້າເດ້ຊະ ໂອ້ ມືລາວ ເບິ່ງມືລາວ ມືຄົນຂະຫຍັນ ແຕກເບິດເນາະ ຈົນບໍ່ເປັນອັນເບິ່ງ ມືລາວກໍໄດ້. ເສື້ອລາວກໍພໍເສື້ອລາວ ສູ້ຊີວິດອີ່ຫຼີນີ້. ໜຶ້ງເຂົ້າແລ້ວບໍ່ຊະນ້ອງ? ຫາກະມາ. ໂດຍ ຫາກະມາ. ຫິວເຂົ້າບໍ່? ໄປແຕ່ເຊົ້າ. ເນາະ ໄປແຕ່ເຊົ້າເລີຍ ບໍ່ໄດ້ມາເຂົ້າມານ້ຳ. ທາງຕູ້ພໍ່ໄປໃສຊະນ້ອງ? ລາວຍັງບໍ່ໄດ້ເມືອແຕ່ສວນ. ສວນກ້ວຍພຸ້ນບໍ່? ໂດຍ ເຂົາປູກກ້ວຍເຮົາ. ຢູ່ໄກ. ເພິ່ນບໍ່ໄດ້ກິນເຫຼົ້າບໍ່ມື້ນີ້? ບໍ່. ເພິ່ນຢ່າໄດ້ຫຼາຍມື້ແລ້ວພີ່ນ້ອງເນາະ. ໂດຍ. ເພິ່ນວ່າອັນລູກກໍໃຫຍ່ແລ້ວ ເພິ່ນເວົ້າເນາະ ທາງອັນຊ່ອງບ່າວບຸນສາລະວັນກໍລູກໃຫຍ່ແລ້ວ ເພິ່ນກໍຢ້ານລູກອາຍຄົນ ເພິ່ນວ່າເນາະ. ໂດຍ. ກໍດີແລ້ວ ຢ່າເຫຼົ້າໄດ້ເນາະ ຢ້ານວ່າອະນາຄົດພາຍຂ້າງໜ້າສັ້ນໆເຊັນໆນີ້ ໂອ້ ຢູ່ຍາກແລ້ວພີ່ນ້ອງເນາະ. ໂດຍ. ຖ້າເພິ່ນບໍ່ໄດ້ກິນເຫຼົ້າກິນຢາກໍ ບໍ່ໄດ້ກິນເຫຼົ້າ ຂໍໂທດຂໍອະໄພເນາະ ເພິ່ນກິນແຕ່ເຫຼົ້າເນາະນ້ອງເນາະ. ໂດຍ. ລາວບໍ່ໄດ້ກິນເຫຼົ້າຢາປາປີ້ງນີ້ກໍຊິເວົ້າຮູ້ຄວາມເນາະ ເວົ້າ ເພິ່ນກໍຟັງເຈົ້າຢູ່ເດ້ເນາະ. ໂດຍ ລາວຟັງຢູ່. ຖ້າວ່າເພິ່ນກິນເຫຼົ້າເຂົ້າໄປແລ້ວ ໂອ້ ຍ່າງເລີຍເນາະ. ແລ້ວ ເຫັນເພິ່ນຍ່າງເລີຍແຫຼະ ໂອ້ ຍ່າງໄປເລື້ອຍໆ ພີ່ນ້ອງເນາະ. ກໍບໍ່ເວົ້າເຖິງເພິ່ນກໍແລ້ວກັນພີ່ນ້ອງເນາະ ຈັ່ງໃດກໍສູ້ໆອົດເອົາເນາະນ້ອງເນາະ. ໂດຍ. ເພິ່ນວ່າຢ້ານລູກຊາຍອາຍຄົນ ລູກຊາຍກໍໃຫຍ່ແລ້ວເນາະ ເພິ່ນກໍເລີຍຊິຢ່າ. ທາງບ່າວບຸນຖາມວ່າຢ່າໄດ້ມື້ 10 ມື້ແລ້ວລາວວ່າເນາະ. ໂດຍ. ນີ້ກໍເປັນ 11 12 ມື້ແລ້ວນະນີ້ເນາະ. ວ່າຖ້າ ນີ້ຖ້າອາບນ້ຳຝົນແລ້ວເນາະນ້ອງເນາະ. ໂດຍ. ຝົນຈັ່ງໃດກໍຕ້ອງຕົກ ເພາະວ່າເທວະດາຮັກແພງເນາະນ້ອງເນາະ. ໂດຍ. ຫາກະມາເຂົ້າ ລາວຫິວເຂົ້າແລ້ວ ຫາກະມາເຂົ້າບາດນີ້ພີ່ນ້ອງເນາະ. ໄດ້ບາດນີ້ ຄັນວ່າທາງຕູ້ພໍ່ຢູ່ ເພິ່ນກໍຄືຊິມາຢູ່ດອກເນາະ. ໂດຍ. ໂທລະສັບເຂົ້າໄປພຸ້ນກໍບໍ່ມີສັນຍານ ບໍ່ມີ. ພໍໄດ້ໂທອອກມາວ່າ ມາເຂົ້າໃຫ້ແດ່ເດີ ອັນບອກທາງອັນນັ້ນນະ ທາງອັນສາວອອນເພິ່ນ. ແລ້ວກັນພີ່ນ້ອງເນາະ. ແລະພີ່ນ້ອງເນາະ ຊີວິດຂອງນ້ອງ. ເຮັດແນວໃດ? ມື້ອື່ນນີ້ຈະໄປໃສມື້ອື່ນ? ປູກມັນອີກ. ປູກມັນໃກ້ໆນີ້ບໍ່? ໂດຍ. ໂອ້ ມື້ນີ້ປູກມັນ ມື້ໜ້າປູກກ້ວຍຈັ່ງຊີ້ບໍ່? ໂດຍ. ສັບປ່ຽນກັນໄປ. ໂດຍ ແບບວ່າພັກມື້ທີ່ປູກມັນຫັ້ນ ມື້ໜ້າກໍຊິໄປປູກກ້ວຍຕໍ່ອີກ. ມື້ນີ້ປູກມັນ ມື້ອື່ນປູກກ້ວຍ ມື້ຮືປູກມັນ ມື້ຕຶງອີກປູກກ້ວຍອີກ. ໂດຍ. ສັບປ່ຽນກັນໄປພີ່ນ້ອງເນາະ ແລ່ນ. ໂອ້ ສະຫຼຸບວ່າມື້ອື່ນນີ້ເຈົ້າຢູ່ນີ້ເນາະ? ໂດຍ. ໂອ້ຍ ມື້ອື່ນຊິເຂົ້າໄປແວະວຽນຫຼິ້ນແອວນຳເດີ. ໂດຍ. ເຂົ້າໄປນີ້ເຫັນໂລດເນາະ ໃນສວນເນາະ. ໂດຍ. ຄັນບໍ່ເຫັນໃນສວນນີ້ແມ່ນຢູ່ເຮືອນເນາະ. ໂດຍ. ຄັນບໍ່ເຫັນຢູ່ເຮືອນນີ້ຢູ່ສວນ. ສວນກ້ວຍ. ສວນ ສວນມັນ. ໂດຍ. ມື້ໜ້າຈຶ່ງໄປຢູ່ສວນກ້ວຍອີກ. ມື້ໜ້າຈະໄປສວນກ້ວຍແຕ່ຈັກໂມງ? ປະມານ 6 ໂມງ. 6 ໂມງເຊົ້າ? ໂດຍ. 6 ໂມງ 5 ໂມງຫັ້ນແຫຼະ. ໄປແຕ່ເຊົ້າອີ່ຫຼີນີ້ເນາະ ຮອດພຸ້ນເດ້ຊະນ້ອງ? ຮອດພຸ້ນປະມານ 7 ໂມງ 8 ໂມງຫັ້ນແຫຼະ. ໄກອີ່ຫຼີຊະນີ້ເນາະ. 2 ຊົ່ວໂມງພຸ້ນ. ທາງມັນຍາກ. ຖືເຂົ້າຖືນ້ຳເຂົ້າໄປກິນຢູ່ພຸ້ນເລີຍ. ໂດຍ. ລາວເບິ່ງວ່າຢາກເຂົ້າໄປນຳນ້ອງເພິ່ນຈັກມື້ພີ່ນ້ອງເນາະ. ກ່ອນຊິວ່າຊິໄດ້ກັບບ້ານນີ້ ຢາກເຂົ້າໄປໃຫ້ໄປເບິ່ງສວນກ້ວຍ ມັນຮົກບໍ່ນ້ອງ? ຮົກລະ. ກວ້າງບໍ່? ບໍ່ໄດ້ກວ້າງປານໃດຄືກັນ. ເນາະ ບໍ່ໄດ້ປູກກະຕູບບໍ່ຢູ່ພຸ້ນ? ປູກ ປູກນ້ອຍໆ. ເວລາຟ້າລົມຝົນຕົກກະຊົນເຊົາຢູ່ໄດ້ເນາະນ້ອງເນາະ. ໂດຍ. ແຕ່ພີ່ນ້ອງເນາະ ທາງເຮົາຊິເຂົ້າໄປກະຢ້ານແບບວ່າເສຍເວລານ້ອງເພິ່ນຫັ້ນນະເນາະ ເຂົ້າໄປຢ້ານເປັນພາລະ ເລີຍຕ້ອງຫາຈັງຫວະເວລາດີໆ ຈຶ່ງເຂົ້າໄປເນາະ. ໂດຍ. ເຂົ້າໄປແບບວ່າ ໂອ້ ໄປຢ້ານນ້ອງເພິ່ນກັງວົນເປັນຫ່ວງວ່າ ມັນຜິດພາດຫຍັງມາ ມັນເຈັບຕົນເຈັບໂຕ ເຈັບເປັນເອັນດຸນນີ້ ໂອ້ ລຳບາກເນາະນ້ອງເນາະ. ໂດຍ. ຕອນເຂົ້າໄປນີ້ພໍ່ເຈົ້າຂີ່ລົດໄປນຳບໍ່? ບໍ່ ລາວຍ່າງ ລາວຍ່າງແຕ່ປະມານຕີ 4. ຍ່າງແຕ່ 4 ໂມງເຊົ້າ? ໃຊ່ ແຕ່ 4 ໂມງເຊົ້າລາວຍ່າງ. ຮອດມາພີ້ປະມານ 6 ໂມງ 7 ໂມງ. 4 ໂມງເຊົ້າ ຮອດບ່ອນປູກກ້ວຍນີ້ 6 ໂມງ 7 ໂມງເຊົ້າ. ໂດຍ. ໂອ້ໂຕ ຂີ່ລົດຈັກກັບຍ່າງນີ້ສູສີກັນພີ່ນ້ອງ ເຜີໆຍ່າງເນາະ ໄວກວ່ານ້ອງເນາະ. ໂດຍ. ເພາະມັນຍ່າງຕົງເລີຍເນາະ ມັນລັດໄປເລີຍເນາະ. ເນາະ ທາງອັນເຮົາເຂົ້າມາມື້ນີ້ກໍສາມກົກສາມເຄີຍຄືເກົ່າພີ່ນ້ອງເນາະ. ເດ້ ສັ່ງສາວຫຼ້ານ້ອຍກັບນ້ອງນ້ຳມາແລ້ວບັດນີ້. ໂອ້ ບໍ່ແວະຫຼິ້ນນຳມັນນ້ອງສອນກ່ອນບໍ່? ໄປແລ້ວພີ່ນ້ອງເນາະ ທັງນ້ອງຫຼ້ານ້ອຍກັບນ້ອງນ້ຳເພິ່ນພີ່ນ້ອງເນາະ. ມາເບິ່ງລົດເບິ່ງລາງນ້ອງເພິ່ນກ່ອນເນາະ. ໂອ້ໂຕ ສູ້ຊີວິດອີ່ຫຼີນີ້ ເບິ່ງຈາກຮ່ອງລອຍແລ້ວກະຢາງແບນພີ່ນ້ອງເນາະ ລົດລາວ. ຜ້າ ວ່າຊິຂໍນຳລາວເມືອເປັນທີ່ລະລຶກຢູ່ພີ່ນ້ອງເອີຍເນາະ. ຂາຄ້ຳເພິ່ນອັນນີ້ກະເນາະ ພິງຢູ່ຕົ້ນເສົາເລີຍເນາະ. ປ້າລຸງ FC ບອກວ່າຄືບໍ່ອັນເຮັດເຫຼັກຄ້ຳເພິ່ນວ່າເນາະ. ມັນກະເນື່ອງໃນກາລະເວລາ ແລະ ເງິນທອງນີ້ແຫຼະພີ່ນ້ອງເນາະ. ໂດຍ. ມັນກະຕ້ອງໃຊ້ເງິນໃຊ້ທອງ ເຮັດຫຍັງກະໄດ້ເນາະ. ໂດຍ. ເນາະ ແລະຊີວິດຂອງນ້ອງສອນເພິ່ນ ເອົ້າ ລຸງເພິ່ນກໍໄດ້ ໂອ້ ໄດ້ຂັນມາພີ່ນ້ອງເນາະ. ເອົ້າ ໃຫ້ທາງອັນລຸງຈັນ ແລະທາງບໍ່ບຸນສາລະວັນນັ້ນມາແຈ້ງຂ່າວດີນ້ອງກ່ອນເນາະ. ຝົນກໍຕົກແລ້ວ ດຽວທາງອ້າຍຊິພາປ້າລຸງເພິ່ນເລາະເບິ່ງລອບໆເຮືອນຊານເນາະນ້ອງເນາະ. ໂດຍ. ເນາະ ເອົ້າ ສະບາຍດີເນາະນ້ອງເນາະ. ສະບາຍດີ. ໂອ້ຍ ສູ້ໆເດີເຈົ້າກໍເດີ. ໂດຍ. ປ້າລຸງວ່າຢາກໃຫ້ເຈົ້າຮັກສາຮອຍຍິ້ມ ແລ້ວກະຄວາມຂະຫຍັນໝັ່ນພຽນເຈົ້າໄວ້ເນາະ. ໂດຍ. ຍິ້ມບໍ່ໄຫວແລ້ວມື້ນີ້ ມື້ນີ້ຍິ້ມບໍ່ໄຫວ ເມື່ອຍແຮງເນາະ. ເອົາໃຫ້ນ້ອງ ບໍ່ມີແນວຍິ້ມ. ຊື້ແນວກິນບໍ່? ອໍ ໂດຍ ໂດຍ ເຂົ້າດຽວນຳເດີ. ໂດຍ ໂດຍ ເພິ່ນຫາກະມາເຂົ້າເນາະ. ເບິ່ງນ້ອງເພິ່ນຄືຊິບໍ່ມີເຫື່ອມີແຮງແລ້ວພີ່ນ້ອງເນາະ. ເອົາ ລໍຖ້າທາງລຸງຈັນເພິ່ນໄປຊື້ເຂົ້າໜຽວມາເນາະ ນ້ອງເນາະ. ເອົາເນາະ ສຳລັບອ້າຍກໍຊິຂໍໂຕລາພີ່ລານ້ອງໄປພຽງສ່ຳນີ້ພີ່ນ້ອງເນາະ. ໂດຍ. ຊິພາປ້າລຸງເພິ່ນໄປເລາະເບິ່ງເລາະຊົມສະພາບແວດລ້ອມຮອບໆບ້ານເຮືອນຊານຂອງເຈົ້າກໍແລ້ວກັນເນາະ. ໃຫ້ທາງບ່າວບຸນສາລະວັນເພິ່ນມາທັກທາຍນ້ອງກໍແລ້ວກັນເນາະ. ເອົາ ມານ້ອງມາ. ໂດຍ. ຂໍໄມກ່ອນເນາະ. ສະບາຍດີເນາະນ້ອງເນາະ. ຂອບມຸກຂອບໃຈຫຼາຍໆ. ໂດຍ ໂດຍ ໂດຍເນາະ. ແລະ ພໍດີແຫຼະ ຝົນຕົກກະສະຜົມສະສາງ ຊັກເສື້ອກໍໄດ້ເນາະ ແຟບກໍມີ ຂາດນ້ຳຢາປັບຜ້ານຸ່ມພີ່ນ້ອງເນາະ. ໂອ້ຍ ບ່າວເພິ່ນກໍໄດ້. ເອົາ ພີ່ນ້ອງເນາະ ພຸ້ນທາງອັນນ້ອງໆເພິ່ນຊິໄປໃສອັນນັ້ນເນາະ ໄປເອົານ້ຳໄດ້ນີ້ເນາະ ຕາມເບິ່ງນີ້. ພີ່ນ້ອງເນາະ ເພາະບ້ານເຮືອນຊານເພິ່ນກໍຈັກຊິຢູ່ຮອດມື້ໃດ ແຕ່ວ່າພື້ນຖານເຮືອນຊານນີ້ແຂງແຮງພີ່ນ້ອງເນາະ. ເສົາກະໃຫຍ່ເນາະ ໄມ້ນີ້ແໜ້ນໜາ ບໍ່ສະເທືອນເລີຍເນາະ. ທາງອັນຜູ້ໃຫຍ່ໃຈບຸນເພິ່ນກະຊົດຊ່ວຍມາໃນເລື່ອງຂອງເຮືອນໄຟ ເຮືອນຮົ້ວ ເຮືອນຄົວນີ້ເດ້ ກະສະບູນ້ອງເພິ່ນກໍໄດ້. ອໍ ມີຢູ່ແປງສີຟັນ ແລະກະຢາສີຟັນເນາະ ຂາດແຕ່ສະບູກັບແຟບ ຫຼືວ່າຜົງຊັກຟອກ ແລ້ວກະຢາສະຜົມ. ທາງບ່າວເພິ່ນກໍໄດ້ຊື້ມາໃຫ້ນ້ອງເພິ່ນແລ້ວພີ່ນ້ອງເນາະ. ຫວັງວ່ານ້ອງເພິ່ນຊິໄດ້ໃຊ້ໄປອີກອາທິດສອງອາທິດເນາະ. ນີ້ແຫຼະ ອີກບໍ່ດົນດອກພີ່ນ້ອງເອີຍເນາະ ນ້ອງເພິ່ນກໍຊິມີເຮືອນຄົວແຫຼະເນາະ. ທາງເຮົາກໍມີແຕ່ເປັນກຳລັງໃຈ ແຮງເຊຍແຮງໃຈໃຫ້ນ້ອງເພິ່ນພີ່ນ້ອງເອີຍເນາະ. ເນາະ ເພິ່ນກໍ ທາງລຸງເພິ່ນກໍວ່າຢາກໃຫ້ທາງນ້ອງສອນເພິ່ນໄດ້ຝາເຊີລາເນາະ ແຕ່ທາງງົບປະມານກໍມີແລ້ວເນາະ ມີງົບປະມານມາແລ້ວ ຕອນນີ້ກໍເທົ່າໃດກໍ 26,000 ບໍ່ພີ່ນ້ອງເນາະ ຢາກໃຫ້ຮອດຈັກ 30,000 ເນາະ ຈຶ່ງຊິເຮັດໃຫ້ແບບທ່ວງທັນວ່າແລ້ວ ແລະ ພ້ອມຢູ່ເລີຍນະພີ່ນ້ອງເນາະ. ຊິເຮັດນີ້ໃໝ່ເນາະ ຊິເຮັດແບບເທີບເຮືອນຄົວລົງມາຈັ່ງຊີ້ ແລ້ວກໍເຮັດກັ້ນຫ້ອງນອນໃຫ້ນ້ອງເພິ່ນ ຫຼືວ່າພາຍພາກໜ້າ ຕູ້ພໍ່ເພິ່ນເຈັບໄຂ້ໄດ້ປ່ວຍມາແລ້ວຢ້ານຍາກນະ ເວົ້າຂໍໂທດຂໍອະໄພພີ່ນ້ອງເນາະ. ກະຄົນເຮົາຍ່ອມແກ່ຊະລາຫັ້ນແຫຼະເນາະ ຢ້ານວ່າໂລກແກ່ຊະລາມາຮອດມາເຖິງແລ້ວມັນຊິລຳບາກຫັ້ນນະພີ່ນ້ອງເນາະ ອຸ້ມຂຶ້ນອຸ້ມລົງ ບັດນ້ອງສອນກໍຕ້ອງໄປເຮັດວຽກເຮັດງານຊີ້ນະ. ຖ້າວ່ານ້ອງເພິ່ນມີຫ້ອງນ້ຳກໍຄືຊິດີພີ່ນ້ອງເນາະ. ຟືນຮົ້ວເພິ່ນກໍຂົນລົງມານອກແລ້ວພີ່ນ້ອງເນາະ. ໂອ້ຍ ລົ້ມພີ່ນ້ອງເນາະ ຂໍໂທດຂໍອະໄພ. ນີ້ເປັນປ່າກ້ວຍຂອງນ້ອງສອນເພິ່ນປູກພີ່ນ້ອງເນາະ ຈະເປັນກ້ວຍຫອມເດີເນາະ. ຫາໄດ້ກ້ວຍ ກ້ວຍນີ້ກ້ວຍຫອມ ຫຼືວ່າກ້ວຍໄຂ່ ກ້ວຍໄຂ່ໜ່ວຍຊິນ້ອຍພີ່ນ້ອງເນາະ. ອັນນີ້ທາງທີ່ເພິ່ນເອີ້ນວ່າກ້ວຍນ້ຳພີ່ນ້ອງເນາະ ນີ້ກ້ວຍນ້ຳ ກ້ວຍແບບ ກ້ວຍທີ່ວ່າເຫັນຂາຍໃນທ້ອງຕະຫຼາດທົ່ວໄປຫັ້ນນະພີ່ນ້ອງເນາະ. ແຕ່ວ່າກ້ວຍນີ້ເປັນກ້ວຍຫອມໂຕນີ້ເນາະ ນີ້ ຂໍໂທດຂໍອະໄພພີ່ນ້ອງເນາະ ທີ່ເອົາເມືອນະ ພີ່ນ້ອງເພິ່ນບີແບ່ງໃຫ້ເນາະ. ອັນນີ້ກໍຈະເປັນຫຼຸມທີ່ເພິ່ນຂຸດເພື່ອທາງອັນການເພິ່ນມາມອບເຂົ້າຂອງໃຫ້ ມອບທໍ່ເຮັດໂຖສ້ວມເນາະ. ຂໍໂທດຂໍອະໄພ ເວົ້າວາຈາບໍ່ສຸພາບ ຫຼືວ່າເປັນຖັງດອດນັ້ນແຫຼະພີ່ນ້ອງເນາະ. ເອົ້າ ຟ້າລົງຝົນຕົກພີ່ນ້ອງເນາະ ມື້ນີ້ກໍໄດ້ ຊິໃຫ້ທາງນ້ອງສອນເພິ່ນໂຕ່ງນ້ຳເລີຍກໍແລ້ວກັນເນາະ. ໂຕ່ງນ້ຳກໍຄືຊິໄດ້ໃຊ້ຢູ່ ເພິ່ນໂຕ່ງຢູ່ຫັ້ນພີ່ນ້ອງເນາະ. ຂໍໂທດຂໍອະໄພເນາະ ກໍໄຫຼລົງຫັ້ນ ພໍມີຖັງໃສ່ປຶບ ນ້ອງເພິ່ນກໍຊິອາບນ້ຳຢູ່ນີ້ເລີຍພີ່ນ້ອງເນາະ. ສຳລັບຄລິບນີ້ບ່າວເຜິ້ງກໍຊິຂໍໂຕລາລົງແລ້ວພີ່ນ້ອງເອີຍເນາະ. ຄືຊິໄດ້ເວລາສົມມາພາຄວນແລ້ວ ພົບພໍ້ກັນຄລິບໜ້າກໍແລ້ວກັນເນາະ. ຄລິບນີ້ເອົາເປັນວ່າສະບາຍດີກໍແລ້ວກັນເນາະ ເນາະ. ຂໍໂທດຂໍອະໄພພີ່ນ້ອງເນາະ ເວົ້າຫຼາຍກໍລີ້ນຈະພັນກັນພີ່ນ້ອງເນາະ. ສຳລັບຄລິບນີ້ເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນ້ອງປ້າລຸງຫຼາຍໆພີ່ນ້ອງເນາະ. ພົບພໍ້ກັນຄລິບໜ້າກໍແລ້ວກັນ ເອົາເປັນວ່າສະບາຍດີພີ່ນ້ອງເນາະ. ຢາກໃຫ້ທາງນ້ອງສອນເພິ່ນແນວໃດ ຢາກແນະນຳແນວໃດກໍຄອມເມັນມາປະໄວ້ໄດ້ພີ່ນ້ອງເນາະ ເພາະວ່າທາງເຮົາກໍຊິເຂົ້າໄປອ່ານດ້ວຍຕົນເອງ. ເອົ້າ ບ່ອນຂ້ອຍຢືນນີ້ຄືຝົນຈະຕົກ ເອົ້າ ຕົກແລ້ວພີ່ນ້ອງເນາະ. ເອົາເປັນວ່າສະບາຍດີກໍແລ້ວກັນພີ່ນ້ອງເນາະ ຫຼົບຟ້າຫຼົບຝົນກ່ອນບາດນີ້ເນາະ. ເອົາເປັນວ່າສະບາຍດີເນາະ ພົບພໍ້ກັນຄລິບໜ້າ ລາແລ້ວພີ່ນ້ອງເນາະ.